ນິທານເລື່ອງເຈົ້າແມ່ທໍລະນີ. ກາລະຄັ້ງໜຶ່ງ ໃນສະໄໝພຸດທະການ ມີນາງສາວຄົນໜຶ່ງຊື່ວ່ານາງສຸສະດາ, ເຊິ່ງລາວມັກບູຊາຕົ້ນໂພໃຫຍ່ຢູ່ແຄມແມ່ນ້ຳສາຍໜຶ່ງ ແລະ ຕົ້ນໂພດັ່ງກ່າວໄດ້ເຮັດໃຫ້ນາງສົມດັ່ງຄຳປາດຖະໜາ. ມື້ໜຶ່ງ ນາງສຸສະດາໄດ້ບອກໃຫ້ຄົນໃຊ້ໄປປັດກວາດອະນາໄມສະຖານທີ່ແຫ່ງນັ້ນ ເພື່ອນາງຈະໄດ້ເຮັດພິທີບູຊາຄັ້ງຍິ່ງໃຫຍ່ຂຶ້ນ. ບັງເອີນມື້ນັ້ນ ພະພຸດທະເຈົ້າກໍໄດ້ໄປນັ່ງປະຕິບັດທຳບຳເພັນຢູ່ກ້ອງຕົ້ນໂພນັ້ນ. ເມື່ອຄົນໃຊ້ໄປເຫັນກໍຟ້າວກັບຄືນມາບອກນາງສຸສະດາວ່າ, ນາງສຸສະດາເອີຍ, ຢູ່ກ້ອງຕົ້ນໂພນັ້ນມີເທວະດາອົງໜຶ່ງກຳລັງລໍຖ້າຮັບເຄື່ອງທານຂອງເຈົ້າຢູ່. ເມື່ອນາງສຸສະດາຮູ້ແບບນັ້ນ ກໍຍິ່ງມີຄວາມກະຕືລືລົ້ນ, ຈິດໃຈເຕັມໄປດ້ວຍສັດທາ. ພໍດີລາວທັນເຮັດເຂົ້າມະທຸປະຍາດໄດ້ 42 ກ້ອນ. ນາງເອົາໃສ່ຖາດຄຳແລ້ວຟ້າວໄປຖວາຍໃຫ້ເທວະດາອົງນັ້ນທັນທີ. ພາຍຫຼັງພະພຸດທະເຈົ້າສັນເຂົ້າປະທຸປະຍາດໝົດແລ້ວ, ພະອົງກໍເອົາຖາດຄຳນັ້ນໄປສ່ຽງອະທິຖານກັບແມ່ນ້ຳສາຍນັ້ນວ່າ, ຖ້າຂ້າພະເຈົ້າຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າແທ້, ຂໍໃຫ້ຖາດຄຳນີ້ຈົ່ງໄຫຼປ້ານນ້ຳຂຶ້ນໄປທາງເໜືອເທີ້ນ. ຫຼັງຈາກອະທິຖານເຊັ່ນນັ້ນແລ້ວ, ພະອົງກໍວາງຖາດຄຳນັ້ນລົງ. ເມື່ອຖາດຄຳຈຸນ້ຳເມື່ອໃດ, ມັນກໍໄຫຼປ້ານນ້ຳຂຶ້ນໄປທາງເໜືອ ຕາມຄຳອະທິຖານຂອງພະອົງ. ມັນປ້ານນ້ຳຂຶ້ນໄປໄດ້ໄລຍະໜຶ່ງກໍຈົມລົງຈົນຮອດພື້ນເມືອງພະຍານາກ. ແລ້ວພະອົງກໍກັບຄືນໄປປະຕິບັດບຳເພັນທຳຢູ່ກ້ອງຕົ້ນໂພນັ້ນຄືເກົ່າ. ຄາວໜຶ່ງກໍມີຊາຍໂສທິຍະພາມກາຍມາເຫັນພະພຸດທະເຈົ້າເຄື່ອນໄຫວດ້ວຍຄວາມສັງລວມສະຕິຄືແນວນັ້ນ, ຈຶ່ງເກີດມີຈິດໃຈເຫຼື້ອມໃສສັດທາ, ຄຶດຢາກທານຂຶ້ນ. ແຕ່ລາວພັດບໍ່ໄດ້ເອົາຫຍັງຕິດຕົວມານຳ. ໂສທິຍະພາມຫຼຽວເຫັນແຕ່ປ່າຫຍ້າຄາຊຸມໜຶ່ງ, ລາວຈຶ່ງຟ້າວໄປຕັດເອົາຫຍ້າຄາໄດ້ປະມານແປດກຳມື ເພື່ອຖວາຍໃຫ້ແກ່ພະພຸດທະເຈົ້າ. ເມື່ອພະພຸດທະເຈົ້າໄດ້ຮັບຫຍ້າຄານຳຊາຍໂສທິຍະພາມແລ້ວ, ກໍເອົາຫຍ້າຄານັ້ນມາສັດຈະອະທິຖານອີກວ່າ, ຖ້າຂ້າພະເຈົ້າຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າແທ້, ຂໍໃຫ້ຫຍ້າຄານີ້ຈົ່ງກາຍເປັນແທ່ນແກ້ວເທີ້ນ. ພໍແຕ່ພະອົງວາງຫຍ້າຄາລົງພື້ນດິນ, ຫຍ້າຄາກໍກາຍເປັນແທ່ນແກ້ວຂຶ້ນທັນທີ. ແລ້ວພະອົງກໍຂຶ້ນໄປນັ່ງບຳເພັນທຳຢູ່ແທ່ນແກ້ວນັ້ນ. ຂະນະທີ່ພະອົງກຳລັງຈະຕັດສະຮູ້ເປັນພະສຳມາສຳພຸດທະເຈົ້າຢູ່ກ້ອງຕົ້ນໂພນັ້ນ, ພະຍາມານຢູ່ສະຫວັນຊັ້ນທີຫົກ ຄື ປາລານິມິດຕະປະສະວະຕີ ຮັບຮູ້ວ່າພະພຸດທະເຈົ້າກຳລັງຈະຕັດສະຮູ້ເຊັ່ນນັ້ນແທ້, ຈຶ່ງສົ່ງລູກສາວສາມຄົນລົງມາຫຼອກລໍ້ດ້ວຍມານຍາສາໄຖ, ດ້ວຍທ່າທີຕ່າງໆ ຄື ນິມິດເປັນສາວນ້ອຍງາມໆ ມາຟ້ອນເອາະເຍາະແອ່ນແຍະແອ່ນໄປແອ່ນມາ, ເປີດເຜີຍຂອງລັບຂອງລີ້ຕົນເອງຢູ່ຕໍ່ໜ້າພະພຸດທະເຈົ້າ, ເພື່ອໃຫ້ພະພຸດທະເຈົ້າເກີດກິເລດຕັນຫາ. ແຕ່ພະອົງກໍບໍ່ສົນໃຈ. ເມື່ອພວກເຂົາຮູ້ວ່າພະອົງບໍ່ສົນໃຈເຊັ່ນນັ້ນ, ກໍນຶກວ່າພະອົງບໍ່ສົນໃຈຍິງສາວນ້ອຍ, ກໍເລີຍນິມິດເປັນສາວອາຍຸ 17 18 ຫາ 24 25 ປີ, ແກ່ຂຶ້ນໄປຕາມລຳດັບຈົນເຖົ້າ, ແຕ່ເພິ່ນກໍຍັງບໍ່ສົນໃຈອີກ. ສຸດທ້າຍພວກເຂົາກໍປະລາໄຊໄປ. ເມື່ອພວກມານຮູ້ວ່າຕົນເອງປະລາໄຊ, ກໍຟ້າວຂຶ້ນເມືອຟ້ອງຕໍ່ພໍ່ຢູ່ສະຫວັນວ່າ, ພໍ່, ເຮົາບໍ່ສາມາດເອົາຊະນະກັບຊາຍຄົນນັ້ນໄດ້. ຜູ້ເປັນພໍ່ຮູ້ເຊັ່ນນັ້ນ, ກໍຍິ່ງມີຄວາມໂຫດຮ້າຍຮຸນແຮງເພີ່ມຂຶ້ນ, ຈຶ່ງເອີ້ນເອົານິພົນກອງທະຫານໃຫຍ່ລົງມາ, ເພື່ອຫາແຜນຍາດເອົາແທ່ນແກ້ວຂອງພະພຸດທະເຈົ້າ. ເຊີນທ່ານອອກມາດຽວນີ້, ແທ່ນແກ້ວທີ່ທ່ານນັ່ງນັ້ນແມ່ນຂອງພວກຂ້ອຍ. ຫົວໜ້າກອງທັບພະຍາມານເວົ້າຂຶ້ນ. ແທ່ນແກ້ວນີ້ແມ່ນຂອງເຮົາ, ພະພຸດທະເຈົ້າຕອບ. ຖ້າແທ່ນແກ້ວນັ້ນຫາກແມ່ນຂອງທ່ານແທ້, ແມ່ນໃຜຈະເປັນສັກຂີພະຍານໃຫ້ທ່ານ? ພວກກອງທັບພະຍາມານທັງຫຼາຍ ຊ່ວຍກັນຮ້ອງໂຮເຮ ຢືນຢັນວ່າແທ່ນແກ້ວນັ້ນແມ່ນຂອງຝ່າຍຕົນ. ເມື່ອພະພຸດທະເຈົ້າບໍ່ມີສັກຂີພະຍານຄືແນວນັ້ນ, ຈຶ່ງອະທິຖານວ່າ, ຂ້າພະເຈົ້ານີ້ໄດ້ສ້າງບາລະມີມາໄດ້ຕັ້ງ 20 ອະສົງໄຂປາຍແສນມະຫາກັບ, ເຄີຍໄດ້ຫຼັ່ງນ້ຳຢາດໝາຍທານລົງສູ່ພື້ນປັດຖະພີນີ້. ມີແຕ່ພື້ນປັດຖະພີນີ້ເທົ່ານັ້ນທີ່ຈະເປັນສັກຂີພິຍານຂອງເຮົາ. ເມື່ອພະອົງສັດຈະອະທິຖານແນວນັ້ນ, ເຈົ້າແມ່ທໍລະນີກໍຜຸດຂຶ້ນມາຈາກໜ້າດິນ, ແລ້ວກໍມາຍເກດເກົ້າໂມລີອອກມາ, ພ້ອມທັງຮູດນ້ຳອອກຈາກປາຍຜົມ, ຈົນກາຍເປັນແມ່ນ້ຳໃຫຍ່ໄຫຼແຮງຖ້ວມກວາດເອົາກອງທັບພະຍາມານຈົນແຕກກະຈາຍ. ໃນນ້ຳຈະມີເງືອກ, ມີແຂ້ ແລະ ປາສະຫຼາມ, ຊຸບສວບລຸບກັດກອງທະຫານພະຍາມານຈົນໝຸ່ນ. ໃນທີ່ສຸດກອງທັບໃຫຍ່ພະຍາມານກໍປະລາໄຊໄປ. ຫຼັງຈາກກອງທັບໃຫຍ່ພະຍາມານປະລາໄຊໄປແລ້ວ, ພະອົງກໍມີລັດສະໝີຮຸ່ງພຸ່ງເປັນປະກາຍອອກຈາກຫົວ ແລະ ທົ່ວລຳຕົວ, ແລ້ວກໍຕັດສະຮູ້ເປັນພະສຳມາສຳພຸດທະເຈົ້າ ນັບແຕ່ນັ້ນເປັນຕົ້ນມາ.